ເຮົາມາແກ້ໃນຂໍ້ທີສອງ. ຂໍ້ທີສອງ ເຮົາກໍຕ້ອງໄປຊອກຫາພົດຮ່ວມຄືເກົ່າ ເພາະວ່າມັນເປັນອັດຕາສ່ວນ. ເປົ້າໝາຍຂອງເຮົາຄືໃຫ້ມັນເປັນໜຶ່ງອັດຕາສ່ວນ, ຕົວຢ່າງຄື A ສ່ວນ B ແນວນີ້ ໃຫ້ມັນເປັນໜຶ່ງອັດຕາສ່ວນເນາະ. ຕອນນີ້ມັນເປັນຈັກອັດຕາສ່ວນ? ເປັນຈັກອັດຕາສ່ວນ? ສາມ. ໜຶ່ງ ສອງ ສາມເນາະ. ຕ້ອງການໃຫ້ເປັນໜຶ່ງອັດຕາສ່ວນ, ກ່ອນອື່ນເຮົາຕ້ອງຊອກຫາພົດຮ່ວມຂອງມັນກ່ອນເນາະ. ບາດນີ້ 12 ເທົ່າ ເລກຫຍັງຄູນກັນ? ສອງຄູນຫົກ. ຫົກນີ້ຫຍັງຄູນໄດ້ບໍ່? ຫົກມາຈາກສອງຄູນສາມ. ມີສອງຈັກໂຕຕອນນີ້? ສະແດງວ່າຂຽນສອງກຳລັງຄູນສາມ. ຕໍ່ໄປ 24 ມາຈາກເລກຫຍັງຄູນກັນ? ສີ່ຄູນຫຍັງ? ສີ່ຄູນຫົກ. ສີ່ມາຈາກເລກຫຍັງຄູນກັນອີກ? ສອງຄູນສອງ ຖືກຕ້ອງ. ນີ້ ຫົກເດ ມາຈາກເລກຫຍັງຄູນກັນ? ສອງຄູນ ຕອນນີ້ມີເລກສອງຈັກໂຕ? ສະແດງວ່າເປັນສອງກຳລັງສາມຄູນສາມ ແນວນີ້ເນາະ. ຕໍ່ໄປຍັງບ່ອນສຸດທ້າຍ 45 ມາຈາກເລກຫຍັງຄູນກັນ? ຫ້າຄູນເກົ້າເທົ່າ ຫ້າບໍ່ມີແລ້ວ ແຕ່ເກົ້າມາຈາກຄູນສາມ. ສະນັ້ນໄດ້ຫ້າຄູນຫຍັງ? ສາມກຳລັງສອງ ເພາະວ່າມີເລກສາມສອງໂຕ. ຕອນນີ້ເຮົາຂຽນພົດຮ່ວມຂອງມັນນັ້ນເກີດຂຶ້ນຈາກໂຕນີ້. ເຂົ້າໃຈບໍ່? ຖ້າໄປຫ້ອງ ມ.1 ເຮົາຈະເອີ້ນວ່າຊອກຫາ LCM ຂອງຕົວເລກນີ້ ແມ່ນເກນອັນນີ້ລະ ໜຶ່ງ ສອງ ອັນນີ້ ສອງ ຫ້າ ສອງ ສີ່ ສີ່ ຫ້າ ແມ່ນເທົ່າໃດ? ນີ້ ເອົາຕົວເລກສຸດທ້າຍນີ້ມາເບິ່ງ ເລກສອງ ມັນມີກຳລັງສອງ ກຳລັງສາມ ເອົາຕົວໃດ? ແມ່ນ ເອົາຕົວໃຫຍ່ສອງກຳລັງສາມມາຂຽນໃສ່ນີ້. ຕໍ່ໄປ ເລກສາມ ເຮົາເບິ່ງລຽນຕັ້ງແຕ່ແຕ່ລະຂັ້ນຕອນລົງມາເລີຍ ສາມມີໜຶ່ງບ່ອນ ສອງບ່ອນ ສາມບ່ອນ ແຕ່ສາມກຳລັງຫຍັງໃຫຍ່ກວ່າໝູ່? ກໍຂຽນສາມກຳລັງສອງ ຕົວສອງກໍເອົາ ສາມກໍເອົາແລ້ວ ເຫຼືອຫ້າ ຫ້າມີຕົວດຽວກໍຕ້ອງຂຽນຫ້າເລີຍ ແນວນີ້. ເຂົ້າໃຈບໍ່? ຊັ້ນເວລານີ້ເຮົາໄດ້ຢູ່ ນີ້ຄືແປດ ແມ່ນບໍ່? ສອງກຳລັງສາມເດ້ ສອງຄູນກັນສາມເທື່ອອອກແປດ ສາມກຳລັງສອງຄືສາມຄູນກັນສອງເທື່ອອອກເກົ້າ ຄູນຫ້າ ແນວນີ້ ຄູນກັນ ຫ້າແປດອອກ ເຮົາໄດ້ 40 ມາຄູນເກົ້າ ສູນ ສີ່ເກົ້າ ສີ່ເກົ້າ ສີ່ເກົ້າກາຍເປັນ 36 36 ແລ້ວກໍສູນ ແນວນີ້ ເຂົ້າໃຈບໍ່? ພົດຮ່ວມແມ່ນເທົ່າໃດ? ພົດຮ່ວມແມ່ນ 360 ແລ້ວເຮົາແກະນີ້ ອັນນີ້ແມ່ນເຮົາຄິດໄລ່ໃສ່ເຈ້ຍເສດກໍໄດ້ເດ້. ເຮົາຕ້ອງຄິດໄລ່ແນວນີ້ ເຮົາຈຶ່ງແກະມາມັນຈຶ່ງຖືກເນາະ. ເພາະຕອນເຮົາຮຽນໃນຫ້ອງ ຫຼືວ່າເຮົາເສັງ ຄູໃຫ້ເວລາຫຼາຍຢູ່ແລ້ວເນາະ. ຊັ້ນເຮົາຂຽນເທົ່າ ພົດຮ່ວມຂຽນທັງໝົດເລີຍ 36 ແລ້ວຕົວນີ້ເປັນບວກ ກໍຂຽນເປັນຫຍັງ? 36 ແມ່ນເນາະ. ຕໍ່ໄປລົບຫຍັງ? ຍາກີ 36 ຄືກັນແມ່ນເນາະ. ແລ້ວເຮົາກໍຕ້ອງສັງເກດອັນນີ້ ບາດນີ້ອາຈານຈະສອນໃຫ້ເຮົາຫານເລກໄວຂຶ້ນ. 36 ຫານຫຍັງ? ແຕ່ວ່າຢູ່ໃນນີ້ມີບໍ່? ເລກຫຍັງຄູນກັນອອກ 12? ເຮົາສັງເກດຕົວນີ້ ມັນມີຢູ່ ຖ້າເຮົາຂຽນຢູ່ນີ້ ແຕ່ວ່າເຮົາລະຫານເລີຍກໍໄດ້ 36 ຫານ 12 36 360 ເນາະ ຫານ 12 ຫານໄດ້ບໍ່? ໄດ້ຫຍັງ? ເບິ່ງເລກຕົວດຽວ ໄດ້ສາມ ຫົກ ສາມ ລົບກັນເຫຼືອ ສັບສູນລົງມາຕື່ມສູນ ໄດ້ 30 ໝາຍຄວາມວ່າໄດ້ 30 ໄປຄູນຫຍັງ? ເຮົາຂຽນ 30 ຄູນ 15 ນີ້. ຕໍ່ໄປ 360 ຫານ 24 360 ຫານ 24 ຕົວນີ້ໄດ້ບໍ່? ໄດ້. ໄດ້ຫຍັງ? ໄດ້ໜຶ່ງ. ໜຶ່ງກໍຄືສອງ ລົບເລີຍ 36 ລົບອອກ 24 ຕົວນີ້ລົບເຫຼືອສອງ ແມ່ນບໍ່? ເພາະຫົກລົບສີ່ເຫຼືອສອງນີ້ ສັບສູນລົງມາແມ່ນບໍ່? ເພາະວ່າ 12 ມັນຫານຕົວນີ້ບໍ່ໄດ້ແລ້ວ. ວັນນີ້ເຮົາມາເລົ່າເບິ່ງຕົວງ່າຍໆນີ້ ເພາະວ່າຕົວສຸດທ້າຍເຮົາບໍ່ເບິ່ງ ແລະ ຕົວສຸດທ້າຍບໍ່ເບິ່ງ. ບາງສູດບາງສອງ ສອງຄູນຫຍັງອອກ 12? ສອງຫົກ 12 ເລີຍແມ່ນບໍ່? ເຮົາໃກ້ຄຽງກໍໄດ້ ເອົານ້ອຍກວ່າກໍໄດ້ແມ່ນບໍ່? ເພາະວ່າຖ້າເຮົາເອົາຫົກ ຫົກສີ່ອອກ 24 ຈື່ສອງມັນໃຫຍ່ກວ່າແລ້ວ ລອງເອົານ້ອຍກວ່າກໍຄືຫ້າແມ່ນບໍ່? ຫ້າສີ່ຫຍັງ? 20 ຈື່ ຫ້າສອງ ບວກຕົວຈື່ກາຍເປັນ 12 ແມ່ນ 220 ລົບ 220 ໄດ້ສູນ ສະແດງວ່າ 360 ໄປຫານ 24 ໄດ້ 15 ນີ້ ໝາຍຄວາມວ່າໄດ້ 15 ຄູນຫຍັງ? ເຈັດ ແນວນີ້. ຕໍ່ໄປ 360 ຫານ 45 ໃຫ້ຊື່ວ່າຕອນເຮົາແກ້ອັນນີ້ ເຮົາແກ້ທັງໝົດໃສ່ເຈັດເສດເນາະ ຢູ່ນີ້ 360 ຫານ 45 30 ບໍ່ໄດ້ແລ້ວແມ່ນເນາະ ກວມທັງໝົດແມ່ນເນາະ. ເຮົາກໍບັງຕົວໜຶ່ງນີ້ ເຮົາບັງສູດເລີຍ ບັງສູດບັງສີ່ ສີ່ຄູນຫຍັງອອກໃກ້ຄຽງຕົວນີ້ທີ່ສຸດ? ເອົານ້ອຍກວ່າເກົ້າ ກໍຄື ແມ່ນ ເອົາລອງແປດ ເຮົາຖ້າແປດບໍ່ຮອດ ເຮົາຈຶ່ງເອົາເກົ້ານະ. ຫ້າແປດ ຈື່ ສີ່ ຕົວນີ້ 32 ບວກສີ່ກາຍເປັນ ລົບກັນເຫຼືອສູນ ສະແດງວ່າຫານໄດ້ແປດ ໝາຍຄວາມວ່າແປດຄູນຫຍັງ? ແປດຄູນສອງ ແນວນີ້. ແລ້ວພູດຄືກັນບໍ່? ອັນນີ້ເຮົາຂ້າມຂັ້ນຕອນເລີຍ. ຕົວນີ້ຄືກັນ ຄືກັນ ຄືກັນແມ່ນເນາະ. ເມື່ອເຮົາແກ້ເລກສ່ວນນີ້ ເມື່ອຕົວພູດຄືກັນ ກໍຮັກສາພູດໄວ້ ເອົາຈຳນວນພູດມາບວກລົບກັນແມ່ນເນາະ ຄູນກັນເລີຍ 30 ຄູນ 15 ເຮົາກໍເຫັນຢູ່ນີ້ເປັນເລກຫຍັງ? ເລກສູນ ຂຽນສູນໄວ້ເລີຍ ແລ້ວເອົາສາມໄປຄູນ 15 ເລີຍ ສາມຫ້າ 10 ຈື່ໜຶ່ງ ສາມໜຶ່ງ ບວກໜຶ່ງເປັນສີ່ ອັນນີ້ບວກນີ້ ຕໍ່ມາ ເຈັດຫ້າ 35 ຈື່ສາມ ເຈັດໜຶ່ງ ບວກສາມເປັນ ໄດ້ນີ້ ລົບ ຄູນກັນອອກ ແປດສອງ ຄຳນວນເລີຍ ເພື່ອໃຫ້ເຮົາບໍ່ຜິດພາດ ເພາະວ່າເຮົາຍັງນ້ອຍເນາະ ເຮົາຕ້ອງແກ້ຈຳນວນທີ່ເປັນບວກເຂົ້າກັນກ່ອນ. ຕົວນີ້ກັບຕົວນີ້ບວກກັນ ຕົວເລກທ້າຍບວກກັນໄດ້ ຕົວເຄິ່ງກາງບວກກັນໄດ້ ຕົວທີສາມ ຕົວທີສາມ ຫ້າ ລົບອອກ 16 ຫານ 360 ເທົ່າ ບັດນີ້ລົບຕົວນີ້ກັບຕົວນີ້ ຕົວນີ້ລົບຕົວນີ້ມັນນ້ອຍກວ່າແມ່ນເນາະ ເຮົາຕ້ອງຢືມໜຶ່ງມາໃສ່ເລີຍເນາະ ຖືວ່າເປັນ 15 15 ເອົາອອກຫົກເຫຼືອ ເກົ້າ ຈື່ ໜຶ່ງມາບວກໜຶ່ງເປັນສອງ ຫ້າເອົາອອກສອງເຫຼືອສາມ ຕົວນີ້ບໍ່ມີຕົວລົບແລ້ວແມ່ນເນາະ ຂຽນອັນນີ້ເລີຍ ສ່ວນ 360 ແນວນີ້ ເຂົ້າໃຈບໍ່? ບ່ອນໃດເຂົ້າໃຈຍາກທີ່ສຸດໃນຂໍ້ທີສອງນີ້? ຂັ້ນຕອນຫາເລກ ຫຼື ຂັ້ນຕອນນີ້? ນີ້ແມ່ນເນາະ ມີແຕ່ຄ່ອຍໆຄູນເດີ້ ໃຫ້ມັນໄດ້ ຕ້ອງຝຶກຫຼາຍໆ ອາຈານຈະເອົາວຽກບ້ານຫຼາຍໆໃຫ້ ຢາກກີໄດ້ແກ້ຈຶ່ງໄດ້ເນາະ ຕ້ອງຈື່ດີໆເດີ້ ອັນນີ້ຄືສຳຄັນທີ່ສຸດ ຕົວນີ້ຕ້ອງໄປຝຶກໃຫ້ໄວໆເນາະ ເພາະວ່າທັງໝົດນີ້ແມ່ນເຮົາຈະຄິດໄລ່ໃສ່ເຈັດເສດ ຕອນເຮົາເກັ່ງຂຶ້ນ ເຮົາຕົວນີ້ເດ້ເນາະ ຕົວນີ້ເຮົາ ຕອນເຮົາເສັງໃຫ້ຄູນີ້ ເຮົາຈະຂຽນແຕ່ບ່ອນນີ້ ພູດຮ່ວມແມ່ນຂຽນໃສ່ທາງຫຼັງນີ້ໄດ້ ແນວນີ້ເລີຍ ຕອນເຮົາຢູ່ເຈ້ຍຫ້ອງເສັງ ຫຼືວ່າເຮົາແກ້ໃຫ້ຄູ ເຮົາຂຽນນີ້ໄດ້ ອາຈານມັກແນວນີ້ ພູດຮ່ວມຄື 360 ແນວນີ້. ຫຼັງຈາກນີ້ເຮົາຮູ້ວ່າພູດຮ່ວມ 360 ທຸກໆອັດຕາສ່ວນຕົວພູດນີ້ຂຽນເປັນ 360 ໝົດເລີຍ. ແລ້ວເພື່ອ ເມື່ອເຮົາເຕີມຕົວນີ້ເຂົ້າໄປແລ້ວ ຕົວຢູ່ເທິງນີ້ເປັນເລກຫຍັງ? ເຮົາຕ້ອງເອົາ 360 ນີ້ໄປຫານ 12 ອອກເທົ່າໃດ? ຄູນໃສ່ຕົວເທິງ ແລ້ວ 360 ຂອງຕົວທາງລຸ່ມນີ້ເນາະ ມັນຄືກັນເດ້ ຫຼືເອົາ 360 ຂອງຕົວພູດຮ່ວມນີ້ຫານຕົວນີ້ ອອກເທົ່າໃດ? ຄູນເທິງ 360 ຂອງຕົວນີ້ ຫານຕົວນີ້ອອກເທົ່າໃດ? ຄູນເທິງ ແລ້ວມັນກໍກາຍເປັນຂັ້ນຕອນນີ້ຄືກັນ. ເຮົາຈະຂ້າມຈາກນີ້ມາຫານີ້ກໍໄດ້. ໂອເຄບໍ່? ໂອເຄເນາະ ຈົດໄວ້ເລີຍບາດນີ້ ຂຽນທັງໝົດເດີ.